ປີ 2026 ເນາະ ຖືວ່າທາງທີມງານຂວັນໃຈເຮົາໄດ້ກຽມຄວາມພ້ອມໃນລະດັບໜຶ່ງເນາະ ເພື່ອໄວ້ບໍລິການລູກຄ້າທີ່ເອີ້ນໃຊ້ທາງທີມງານພວກເຮົາເນາະ. ນີ້ກໍເປັນອີກໜຶ່ງໂຄງການທີ່ລູກຄ້າມອບໃຫ້ພວກເຮົາເນາະ ລວມທັງອອກແບບ ແລ້ວກະປຸກສ້າງໃຫ້ພ້ອມເລີຍເນາະ. ຂ້ອຍເນາະ ໃນນາມຜູ້ເບິ່ງວຽກລວມຂອງຂວັນໃຈເນາະ ຈະໃຫ້ຄຳໝັ້ນສັນຍາຕໍ່ລູກຄ້າທຸກຄົນທີ່ໃຊ້ບໍລິການພວກເຮົາເນາະ ຈະເຮັດໜ້າທີ່ເນາະ ໃຫ້ດີທີ່ສຸດເນາະ ເທົ່າທີ່ຈະເຮັດໄດ້ ໃຫ້ສົມກັບລູກຄ້າທີ່ມອບຊັບສິນ ແລະ ມອບເງິນກ້ອນໃຫຍ່ໃຫ້ທາງທີມງານພວກເຮົາ. ຄືຂວັນໃຈເຮົາຈະມີຄຳຂວັນເນາະ ຂວັນໃຈໃຫ້ລູກຄ້າຫຼາຍກວ່າບ້ານ ກໍຄືເຮົາຈະໃຫ້ທັງຄວາມຊື່ສັດ ຈິງໃຈເນາະ ແລ້ວກະປອດໄພເນາະ. ຫຼັງຈາກທີ່ເຮົາເຮັດກິດຈະກຳກັບທີມງານແລ້ວ ກໍຮອດຂັ້ນຕອນເຮັດພິທີທາງສາສະໜາ ຕາມຫຼັກຄວາມເຊື່ອຂອງຮີດຄອງປະເພນີບ້ານເຮົານີ້ເນາະ. ຄືການເຮັດພິທີແຕ່ລະຄອບຄົວກໍຈະບໍ່ຄືກັນເນາະ ຈະຕ່າງກັນໄປເນາະ. ອັນນີ້ກໍເປັນການໂຮຍເງິນໂຮຍຄຳ ເພື່ອຮັບໂຊກຮັບໄຊເນາະ. ຫຼັງຈາກທີ່ແລ້ວພິທີ ຮອດເວລາອັນດີງາມ ກໍຄືພາກັນຍົກເສົາເອກເນາະ ເສົາຂວັນ ເພື່ອຮັບໂຊກຮັບໄຊໄປນຳກັນ. ຈັ່ງໃດກໍຂອບໃຈລູກຄ້າທີ່ວ່າເຊື່ອໝັ້ນທີມງານພວກເຮົາເນາະ. ສຳລັບລູກຄ້າທ່ານໃດທີ່ມີແຜນຢາກສ້າງບ້ານ ຢາກເຮັດໂຮງແຮມ ອາພາດເມັນຈັ່ງຊີ້ ສາມາດທັກມາປຶກສາທາງທີມງານຂວັນໃຈເຮົາໄດ້.